ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະບ່າວດຳເປັນຄົນລາວ ເປັນແຮງງານລາວທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທໄດ້ປີກວ່າໆແລ້ວເນາະ. ກະພໍດີມື້ນີ້ມີເລື່ອງທີ່ວ່າຢາກຊິນຳມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ ໃນມຸມມອງຄວາມຄິດເຫັນຂອງບ່າວດຳເອງເນາະ. ພໍດີຊ່ວງກ່ອນໜ້ານີ້ເນາະ ບ່າວດຳໄດ້ເຮັດຄລິບລົງໄປທາງແອັບດຳເນາະ ແລ້ວກະມີບັນດາພໍ່ແມ່ພີ່ນ້ອງຫຼາຍໆທ່ານກະໃຫ້ຄວາມສົນອົກສົນໃຈເນາະ ແລ້ວກະໄດ້ຄອມເມັນສອບຖາມກັນເຂົ້າມາຕ່າງໆນານາໃນຫຼາຍໆຫົວຂໍ້ເລີຍແຫຼະ. ແລ້ວກະບ່າວດຳໄປເຫັນຄອມເມັນໜຶ່ງເນາະ ບ່າວດຳວ່າໜ້າສົນໃຈຫຼາຍ ກະເລີຍຢາກນຳຫົວຂໍ້ຕົວນັ້ນແຫຼະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ ໃນມຸມມອງຄວາມຄິດເຫັນຂອງບ່າວດຳເອງ. ເຊິ່ງຫົວຂໍ້ທີ່ວ່າເພິ່ນໄດ້ສອບຖາມເຂົ້າມານະ ກະຄືແບບເພິ່ນຖາມມາວ່າ ເປັນຫຍັງຄົນລາວທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ ໄດ້ຮັບເງິນເດືອນໝື່ນຕົ້ນໆ ແຕ່ເປັນຫຍັງຄືວ່າສາມາດໃຊ້ຊີວິດຢູ່ທາງຝັ່ງປະເທດໄທໄດ້ ແຖມຍັງມີເງິນເກັບເງິນອອມເຫຼືອສົ່ງກັບທາງບ້ານໄປເຮັດຫັ້ນເຮັດນີ້ໄດ້ແບບສະບາຍໆເລີຍ ໃນຂະນະທີ່ຄົນໄທເອງເນາະ ບາງຄົນເງິນເດືອນເກືອບ 30,000 ແຕ່ແທບຊິບໍ່ພໍໃຊ້ບໍ່ພໍຈ່າຍ ຕ້ອງໄດ້ບໍລິຫານກັນແບບເດືອນຊົນເດືອນນະເນາະ. ກະສຳລັບບ່າວດຳ ບ່າວດຳຄິດວ່າມັນເປັນຫົວຂໍ້ທີ່ໜ້າສົນໃຈຫຼາຍເນາະ ກະເລີຍຢາກຫຍິບຫົວຂໍ້ຕົວນີ້ລະຂຶ້ນມາເລົ່າສູ່ກັນຟັງເນາະ ໃນມຸມມອງຄວາມຄິດເຫັນຂອງບ່າວດຳເອງ. ຖ້າຫາກຊິໃຫ້ຕອບແບບສັ້ນໆເນາະ ບ່າວດຳວ່າມັນມີຈຸດທີ່ວ່າແຕກຕ່າງກັນຢູ່ຈຸດດຽວເທົ່ານັ້ນເນາະ ກະຄືຖ້າຫາກຊິໃຫ້ຕອບສັ້ນໆເນາະ ສຳລັບຄົນລາວທີ່ເຂົ້າມາເຮັດງານຢູ່ທາງຝັ່ງໄທເອງ ກະຄືແບບເຂົ້າມາຫາເງິນເພື່ອລ້ຽງຊີວິດເນາະ ແຕ່ໃນທາງກັບກັນເນາະ ຄົນໄທເນາະ ກະຄືທີ່ເຮັດວຽກຫາເງິນທຸກມື້ນະເນາະ ກະຄືແບບຫາເງິນມາເພື່ອໃຊ້ຊີວິດເນາະ ມັນຊິແຕກຕ່າງກັນຢູ່ບ່ອນນີ້ລະເນາະ. ສຳລັບຄົນລາວ ສຳລັບແຮງງານລາວ ສ່ວນຫຼາຍທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ກະຄືເຂົ້າມາຫາເງິນເພື່ອລ້ຽງຊີວິດ ແຕ່ໃນທາງກັບກັນເນາະ ຄົນໄທເອງທີ່ເຮັດວຽກຫາເງິນໃນທຸກໆເດືອນ ໃນແຕ່ລະມື້ ກະຄືແບບຫາເງິນມາເພື່ອໃຊ້ຊີວິດເນາະ. ຂໍ້ແຕກຕ່າງມັນ ຄຳສັ້ນໆ ແຕ່ວ່າຄວາມໝາຍນີ້ແຕກຕ່າງກັນຊັດເຈນເນາະ. ຖ້າຫາກໃຫ້ຕອບສັ້ນໆ ບ່າວດຳກະຕອບປະມານນີ້ ແຕ່ຖ້າຫາກຊິໃຫ້ລົງເລິກໃນລາຍລະອຽດຕ່າງໆ ມັນກະມີຫຼາຍໆອັນຫັ້ນແຫຼະເນາະ. ຄືຢ່າງເຊັ່ນຄົນລາວເນາະ ທີ່ບ່າວດຳວ່າເຂົ້າມາຫາເງິນເພື່ອລ້ຽງຊີວິດ ກະຄືດ້ວຍພື້ນຖານຖິ່ນກຳເນີດຢູ່ທາງບ້ານເນາະ ພີ່ນ້ອງເນາະ ດ້ວຍຄວາມທີ່ວ່າຢູ່ບ້ານຄ່ອນຂ້າງຈະເຄີຍຊິນກັບການໃຊ້ຊີວິດແບບອົດໆຢາກໆເນາະ ແລ້ວກະກິນຢູ່ແບບຂາດໆເຂີນໆນະ. ກະອາດຊິບໍ່ເຖິງຂັ້ນວ່າອົດໆຢາກໆ ຂາດໆເຂີນໆເນາະ ແຕ່ວ່າຢູ່ກິນໃຊ້ແບບປະຢັດທີ່ສຸດຫັ້ນນະ ເທົ່າທີ່ວ່າຊິປະຢັດໄດ້ເນາະ. ອັນນີ້ຄືແບບພື້ນຖານຖິ່ນກຳເນີດທີ່ວ່າມາຈາກທາງບ້ານ ທາງຝັ່ງລາວ ກະຄືເປັນຄົນຈັ່ງຊັ້ນ ມີພື້ນຖານຈັ່ງຊັ້ນມາ. ແລ້ວບາດນີ້ ເວລາທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ ກະຄືຍຶດຈາກໂຕນັ້ນແຫຼະເນາະ ຍຶດຈາກທີ່ຢູ່ທາງຝັ່ງລາວ ກະຄືຫາເງິນຫາຄຳເພື່ອລ້ຽງຊີວິດເນາະ ພໍແຕ່ປະຄອງໃຫ້ຕົວເອງລອດໄປໃນແຕ່ລະມື້ ແຕ່ລະວັນ ແຕ່ລະເດືອນ ແຕ່ລະປີເນາະ. ແລ້ວບາດນີ້ເວລາທີ່ວ່າມີໂອກາດໄດ້ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ກະຄືຈັ່ງທີ່ຮູ້ໆກັນເນາະ ເງິນເດືອນສຳລັບຄ່າຕອບແທນເນາະ ຢູ່ທາງຝັ່ງໄທກະມັນຄ່ອນຂ້າງຈະສູງກວ່າຢູ່ທາງຝັ່ງລາວຢູ່ແລ້ວເນາະ ຕີໄປກົມໆເປັນຕົວເລກກໍປະມານຢູ່ສີ່ເທົ່າເນາະ. ເຮັດວຽກຢູ່ທາງຝັ່ງໄທເດືອນໜຶ່ງ ເທົ່າກັບເຮັດວຽກຢູ່ທາງຝັ່ງລາວ 4 ເດືອນເນາະ ຕີໄປປະມານນັ້ນ ສຳລັບຄົນລາວທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເດ້ ແລ້ວກະບາດນີ້ເນາະ ໃນເມື່ອຄ່າຕອບແທນເນາະ ຢູ່ທາງຝັ່ງໄທມັນສູງຂຶ້ນ ແຕ່ວ່າການໃຊ້ຊີວິດຂອງ ຄົນລາວທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ ຍັງຄືເກົ່າ ບໍ່ແຕກຕ່າງຈາກເກົ່າຫຼາຍເນາະ. ຢ່າງເຊັ່ນ ຄ່າແຮງເພີ່ມຂຶ້ນສີ່ເທົ່າ ແຕ່ວ່າການໃຊ້ຊີວິດ ການໃຊ້ ການຈ່າຍ ການຢູ່ ການກິນ ມັນຍັງຄືເກົ່າໝົດຫັ້ນນະເນາະ. ກະເລີຍນີ້ລະເປັນສາເຫດຫຼັກໆເນາະ ທີ່ວ່າເຮັດໃຫ້ຄົນລາວເນາະ ສ່ວນຫຼາຍທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ ເຮັດວຽກເງິນເດືອນໝື່ນຕົ້ນໆ ແຕ່ວ່າຍັງມີເງິນເຫຼືອເກັບອອມສົ່ງກັບບ້ານເນາະ ໃຫ້ພໍ່ໃຫ້ແມ່. ເພາະວ່າຈັ່ງຊີ້ລະ ຢູ່ກິນກະອາໄສເນັ້ນຖືກ ເນັ້ນປະຢັດເນາະ ເພາະເຄີຍຊິນມາຈາກທາງບ້ານນະ ຢູ່ທາງບ້ານເຄີຍລຳບາກມາຫຼາຍແລ້ວ ມາຢູ່ທາງພີ້ກະແນ່ນອນນະວ່າອາດຊິຢູ່ສຸກສະບາຍກວ່າທາງບ້ານ ແຕ່ກະເມື່ອທຽບກັບຄົນໄທເອງເນາະ ທີ່ວ່າເປັນເຈົ້າຂອງປະເທດເນາະ ແລ້ວກະຢູ່ບ້ານໂຕເອງຊີ້ນະເນາະ ແລ້ວກະເວລາເຮັດວຽກເຮັດນັ້ນກະເນາະ ເງິນເດືອນມັນກະຕ່າງຈາກແຮງງານລາວຫຼາຍເຕີບເນາະ ສຳລັບບາງຄົນ ຄືຈັ່ງທີ່ຄອມເມັນເນາະ ທີ່ເພິ່ນຄອມເມັນເຂົ້າມາກະຄືເງິນເດືອນເກືອບ 30,000 ຫຼືວ່າເງິນເດືອນ 30,000 ແຕ່ກະຍັງບໍ່ພໍໃຊ້ບໍ່ພໍຈ່າຍ ເກືອບບໍ່ພໍໃຊ້ບໍ່ພໍຈ່າຍເນາະ. ກະແນ່ນອນເນາະ ຄືແບບດ້ວຍພື້ນຖານທີ່ເຄີຍຢູ່ມາຫັ້ນລະເນາະ ໃນມຸມມອງຂອງບ່າວດຳກະຄືເພິ່ນຫາເງິນກະຄືແບບມັນເກີນຈຸດທີ່ວ່າຕ້ອງຫາເງິນເພື່ອລ້ຽງຊີວິດໄປແລ້ວຫັ້ນນະເນາະ. ຫາເງິນມາກະຄືແບບຫາເງິນໄດ້ມາກະໃຊ້ຊີວິດ ຫາເງິນມາກະໃຊ້ຊີວິດ ຫາເງິນມາກະໃຊ້ຊີວິດຊີ້ນະເນາະ ຄືແບບຫາເງິນມາເພື່ອຊື້ຄວາມສຸກໃຫ້ຕົວເອງ ເນັ້ນໃຊ້ຊີວິດເປັນຫຼັກເນາະ. ກະແນ່ນອນເນາະ ຢາກໄດ້ຫຍັງກະຊື້ ເສື້ອຜ້າງາມໆ ຢາກໄດ້ກະຊື້ມາໃສ່ ໂທລະສັບເນາະ ງາມໆ ຊື້ມາໃຊ້ ຢາກໄປຫຼິ້ນໃສໄປ ຢາກໄປທ່ຽວໃສໄປ ຢາກກິນຂອງແຊບໆ ຊື້ມາກິນເນາະ ຄືແບບເຮັດທຸກຢ່າງທີ່ຕົວເອງຢາກເຮັດຫັ້ນນະເນາະ. ກະແນ່ນອນເນາະ ຄ່າໃຊ້ຈ່າຍມັນກະອາດຊິເພີ່ມຂຶ້ນໄປຕາມນັ້ນ ແຕ່ກະບ່າວດຳນີ້ ບ່າວດຳເຂົ້າໃຈເນາະ ເພາະວ່າມັນຢູ່ໃນຈຸດທີ່ວ່າມັນແຕກຕ່າງກັນຫັ້ນນະເນາະ. ຄືສຳລັບຄົນໄທເອງຄືຢູ່ຈັ່ງຊີ້ເນາະ ແຕ່ວ່າສຳລັບແຮງງານລາວ ສຳລັບຄົນລາວທີ່ວ່າເຂົ້າມາເຮັດວຽກເຮັດງານນະ ຄືມັນຊິຢູ່ຈັ່ງຊີ້ເນາະ ຄືແບບຊ່ອງວ່າງມັນຄ່ອນຂ້າງຈະແຕກຕ່າງກັນຫັ້ນນະ. ໂຕນີ້ກະເລີຍເປັນສາເຫດຫຼັກໆເນາະ ໃນມຸມມອງຂອງບ່າວດຳທີ່ວ່າ ຄືຈັ່ງທີ່ຄອມເມັນເພິ່ນໄດ້ສອບຖາມເຂົ້າມານະ ໂຕນີ້ລະຄືເປັນສາເຫດຫຼັກໆເນາະ ຄືຄົນລາວເຂົ້າມາຫາເງິນກະຄືແບບເນັ້ນຫາເງິນເພື່ອລ້ຽງຊີວິດເຈົ້າຂອງ ດ້ວຍຄວາມເຄີຍຊິນມາຈາກທາງບ້ານ ແຕ່ວ່າໃນມຸມມອງໃນຄົນທີ່ວ່າເປັນຄົນໄທນະ ເງິນເດືອນເກືອບ 30,000 ກະຄືມັນເກີນຈຸດທີ່ວ່າຕ້ອງຫາເງິນມາລ້ຽງຊີວິດລະນະ ເພາະວ່າແນວໃດມັນກະກຸ້ມຢູ່ແລ້ວນະ ມັນກະພໍໃຊ້ພໍຈ່າຍຢູ່ແລ້ວນະ ມັນເກີນຈຸດທີ່ວ່າຕ້ອງຫາເງິນມາເພື່ອລ້ຽງຊີວິດຫັ້ນໄປໄກລະເນາະ. ຄືແບບຫາເງິນມາກະຄືເນັ້ນໃຊ້ຊີວິດເປັນຫຼັກເນາະ ຊື້ຄວາມສຸກໃຫ້ຕົວເອງ ຢາກໄດ້ຫຍັງຊື້ ຢາກກິນຫຍັງຊື້ກິນ ຢາກກິນແນວແຊບໆຊື້ກິນ ຢາກໄດ້ຂອງງາມໆຊື້ມາໃຊ້ ຢາກໄປຫຼິ້ນຫັ້ນໄປ ຢາກໄປຫຼິ້ນນີ້ໄດ້ໄປຊີ້ນະ ຄືແບບເຮັດທຸກຢ່າງຕາມທີ່ຕົວເອງຢາກໄດ້ ຕາມທີ່ຕົວເອງຕ້ອງການເນາະ. ຄ່າໃຊ້ຈ່າຍມັນກະເລີຍຄ່ອນຂ້າງຈະແຕກຕ່າງກັນເນາະ ກະຊິປະມານນີ້ໃນມຸມມອງຄວາມຄິດເຫັນຂອງບ່າວດຳເນາະ. ຄືຈັ່ງພວກເຮົາເອງກະຄືຈັ່ງທີ່ເວົ້າໄປຫັ້ນແຫຼະເນາະ ມາຈາກທາງບ້ານກະພວກເຮົາກະຄ່ອນຂ້າງຈະລຳບາກ ຄ່ອນຂ້າງຈະຂາດຈະເຂີນ ຄ່ອນຂ້າງຈະປະຢັດຢູ່ແລ້ວເນາະ. ມາຢູ່ທາງຝັ່ງພີ້ມັນກະເລີຍບໍ່ເປັນບັນຫາສຳລັບພວກເຮົາເນາະ ສຳລັບຄ່າແຮງທີ່ວ່າພວກເຮົາໄດ້ຮັບເນາະ ໝື່ນຕົ້ນໆ ກະຄືສາມາດຢູ່ໄດ້ແບບສະບາຍ ແລ້ວກະຍັງມີເງິນເຫຼືອສົ່ງກັບທາງບ້ານ ມີເງິນເກັບ ມີເງິນອອມບາງສ່ວນເນາະ ກະຊິປະມານນີ້ເນາະ. ສຳລັບ EP ນີ້ຜິດພາດປະການໃດເນາະ ກະຕ້ອງກາບຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ເນາະ ບ່າວດຳຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ. ຂອບອົກຂອບໃຈໝົດທຸກທ່ານເນາະ ຂອບບຸນຂອບຄຸນທີ່ວ່າເຂົ້າມາຕິດຕາມຮັບຊົມ ແລ້ວກະໃຫ້ກຳລັງໃຈສະເໝີມາ. ບາຍບາຍ.